ເລີຍ. ໂດຍ. ອາຍຸທັງ ສະບາຍດີ. ໂດຍ ສະບາຍດີນ້ອງຫຼ້າ. ມາມື້ນີ້ກໍພົບພໍ້ກັບຜູ້ສາວໂສດໜ້າໃໝ່ເນາະ. ຢາກຊິຖາມວ່ານ້ອງຫຼ້າຊື່ແນວໃດ? ຊື່ນ້ຳຝົນ. ຊື່ນ້ອງນ້ຳ ອາຍຸ 18 ປີ. ໂອ້ ຊື່ນ້ອງນ້ຳຝົນ ອາຍຸ 18 ປີ ເປັນຜູ້ສາວ ຜູ້ສາວໂສດເນາະ. ໂດຍ. ທີ່ຜ່ານມານີ້ບໍ່ເຄີຍຜ່ານການແຕ່ງງານບໍ່ນ້ອງຫຼ້າ? ບໍ່ເຄີຍ. ບໍ່ເຄີຍເລີຍ. ແມ່ນ. ໂອ້ ກໍໜ້າຊິບໍ່ເຄີຍດອກ ເພາະວ່າເພິ່ນຫາກໍອາຍຸ 18 ປີໜຶ່ງເນາະ. ໂດຍ. ທາງນ້ອງຫຼ້າເປັນຄົນຢູ່ບ້ານໃດ? ນ້ອງບໍ? ແມ່ນ. ນ້ອງເປັນຄົນບ້ານເຫຼົ່າສຸລິຍະ. ໂອ້ ຢູ່ບ້ານເຫຼົ່າພຸ້ນ. ໂດຍ. ແຕ່ວ່າມາທາງນີ້ມາຫຍັງນ້ອງຫຼ້າ? ນ້ອງມາເຮັດວຽກຢູ່ເຊໂນ ກໍມາຢູ່ນຳອ້າຍ. ມາເຮັດວຽກຫຼາຍບໍ່? ດົນແລ້ວເຮັດວຽກ? ມາໄດ້ 4-5 ເດືອນແລ້ວ. ໂອ້ ເງິນເດືອນເທົ່າໃດນ້ອງຫຼ້າ? ເງິນເດືອນລ້ານຫ້າ. ເງິນເດືອນລ້ານຫ້າ ແຕ່ວ່າມາຢູ່ພີ້ກໍຖືວ່າດົນພໍສົມຄວນເນາະ. ໂດຍ. ມາຢູ່ນຳອ້າຍ. ໂດຍ. ເມືອບ້ານຢູ່ບໍ່ນ້ອງຫຼ້າ? ກະດົນໆເມືອເທື່ອ ປະມານເດືອນໜຶ່ງເມືອສາມມື້ ເຂົາເຈົ້າໃຫ້ຢຸດສາມມື້ຕໍ່ເດືອນ. ກໍເລີຍເມືອດົນໆເມືອເທື່ອໜຶ່ງ. ໂດຍ. ເຮັດງານຢູ່ນີ້ໂອເຄບໍ່? ໂອເຄ. ໂອເຄຢູ່ເນາະ. ໂດຍ. ແລະໃນໃຈນີ້ຢາກຄິດໄປຫາເງິນຢູ່ທາງອື່ນຢູ່ບໍ່? ກະມີຄິດຢູ່ ແຕ່ກະຍັງເປັນຫ່ວງພໍ່ແມ່. ໂອ້ ຍັງເປັນຫ່ວງພໍ່ແມ່. ໂດຍ. ພໍ່ແມ່ນ້ອງມີອາຍຸຫຼາຍສ່ຳໃດ? ປະມານ 60 ປາຍຂຶ້ນໄປແລ້ວ ພໍ່ເຖົ້າກັບແມ່ເຖົ້າ ແຕ່ວ່າພໍ່ກັບແມ່ແທ້ໆຢູ່ໄທ. ແຕ່ວ່າຕອນນີ້ກໍຄືທາງພໍ່ກັບແມ່ເພິ່ນແທ້ໆນີ້ ເພິ່ນໄປຢູ່ຝັ່ງໄທ ເຮັດວຽກຢູ່ພຸ້ນ. ແມ່ນ. ແຕ່ວ່າທາງນ້ອງຫຼ້ານີ້ໄດ້ມາເບິ່ງແມ່ເຖົ້າກັບພໍ່ເຖົ້າ. ແມ່ນ. ໂອ້ ກໍໄປບໍ່ໄດ້. ໂດຍ ທັງຍັງເປັນຫ່ວງ ເນາະ ທັງເປັນຫ່ວງ ແບບວ່າທັງຄືພໍ່ກັບແມ່ຂອງເຈົ້ານີ້ລ້ຽງລູກໃຫຍ່ແລ້ວ ເອົາ ໃຫ້ລູກເບິ່ງພໍ່ເບິ່ງແມ່ຊະ. ແມ່ນ. ພໍ່ກັບແມ່ໄປໄທຫາເງິນຢູ່ພຸ້ນຊະ. ພໍ່ເຖົ້າກັບແມ່ເຖົ້າລ້ຽງມາແຕ່ນ້ອຍເລີຍ. ໂອ້ ພໍ່ກັບແມ່ຈະໄປແຕ່ດົນບໍ່ນ້ອງຫຼ້າ? ໄປຕັ້ງແຕ່ໄດ້ 4 ເດືອນ. ໂອ້ ຕອນນີ້ຍັງບໍ່ໄດ້ມາຢູ່. ກະມີກັບມາຊ່ວງປີໃໝ່ ຫຼືວ່າມີເທດສະການຫຍັງກະກັບມາ. ເພິ່ນໄປຕັ້ງແຕ່ນ້ອງເພິ່ນອາຍຸ 4 ເດືອນ ຈົນໃຫຍ່ຮອດ 18 ປີ ເພິ່ນກໍໄປພຸ້ນຕະຫຼອດ. ໂອ້ ທາງນ້ອງຫຼ້າບໍ່ຄິດຢາກໄປນຳແມ່ຢູ່? ກະໄປຢູ່ນຳເພິ່ນໄດ້ປະມານ 2 ເດືອນ ກະອອກໄປເຮັດງານຄົນດຽວ ຢູ່ໄທໄດ້ 4 ປີກະມາ. ໄປຢູ່ໄທຮອດ 4 ປີ ແລ້ວກໍກັບມາຢູ່ລາວບັດນີ້ນະ. ໂດຍ. ກໍເລີຍມາຢູ່ເບິ່ງແມ່ເຖົ້າແດ່ ກໍມາຫາເຮັດວຽກແດ່. ແມ່ນ. ໂອ້ ທາງນ້ອງຫຼ້ານີ້ແຕ່ບໍ່ໄດ້ເອົາເງິນເອົາຄຳແບບພໍ່ແມ່ໃຊ້ເນາະ ຫາເອງເນາະ. ກໍມີເອົາຢູ່ ຊ່ວງຢູ່ນຳເພິ່ນ ແຕ່ກະດຽວນີ້ອອກມາຫາເອງແລ້ວ. ແບບວ່າເຮົາເປັນຜູ້ສາວແລ້ວ. ແມ່ນ. ເຮົາກໍຢາກມີການໃຊ້ຈ່າຍລົງຫຼາຍຂຶ້ນແດ່ເນາະ. ແມ່ນ. ບໍ່ວ່າຊິເປັນເຄື່ອງສຳອອກສຳອາງ ກໍເລີຍ ເອົ້າ ຕັດສິນໃຈມາຫາເອງຊະເນາະ. ແມ່ນ. ແຕ່ເຮົາຊິຂໍນຳເພິ່ນ ເພິ່ນກໍເມື່ອຍແດ່ເນາະ ຢາກໄດ້ເປັນຂອງຕົວເອງ ຕ້ອງອອກມາຫາ. ມີຈົ່ມແດ່. ແມ່ນຢູ່ ເພິ່ນກໍຕ້ອງມີຈົ່ມເລັກໆນ້ອຍໆເນາະ. ໂດຍ. ແຕ່ວ່າເອື້ອຍຢາກຖາມ ອອກມາ ທາງນ້ອງຫຼ້າອອກມາເປີດໃຈໃນມື້ນີ້ ຄິດໄວ້ໃນໃຈຢູ່ບໍ່ ຕ້ອງເອົາຜູ້ບ່າວທາງໃດ? ອັນນີ້ທາງໃດກໍໄດ້ ຂໍແຕ່ເພິ່ນຊັບພອດນ້ອງໄດ້ ແລ້ວກະຄອຍດູແລກັນໄປກັນມາຈັ່ງຊີ້. ຊິເປັນໜຸ່ມທາງໃດກໍໄດ້ເນາະ. ແມ່ນ. ແຕ່ວ່າຫຼັກໆກໍຕ້ອງຊັບພອດເຮົາໄດ້. ແມ່ນ. ເບິ່ງແຍງເຮົາ ຕ້ອງໄດ້ ພໍ່ຮ້າງພໍ່ໝ້າຍກະບໍ່ຕິ. ພໍ່ຮ້າງພໍ່ໝ້າຍກໍຄືຮັບໄດ້ເລີຍ. ໂດຍ. ອາຍຸທາງນ້ອງນີ້ອາຍຸ 18 ປີ ຖ້າໃນກໍລະນີຜູ້ບ່າວອາຍຸຫຼາຍເດ້ຊະ ຊິລົມໄດ້ບໍ່? ອັນນີ້ນ້ອງລົມໄດ້ ຂໍແຕ່ວ່າເພິ່ນບໍ່ໃຈຮ້ອນ ຫຼືວ່າບໍ່ຫຶງຫວງເຮົາເວລາເຮົາເຮັດງານ ເພາະວ່ານ້ອງເປັນ PR. ໂອເຄ ຕ້ອງເຂົ້າໃຈຈຸດນີ້ເນາະ. ໂດຍ. ແຕ່ຄືທາງນ້ອງຂອງເພິ່ນນີ້ໄປເຮັດວຽກເຮັດງານ ຮັກໄດ້ມັກໄດ້ ແຕ່ບໍ່ມັກຄວາມຫຶງຫວງ. ຖ້າວ່າຄວາມຫຶງຫວງນີ້ ໄປໃສບໍ່ໄດ້ເດ້ ແມ່ນບໍ່? ແມ່ນ. ຊິອອກຈາກນີ້ກໍມີແຕ່ຫຶງຫວງ ແມ່ນບໍ່ແລະ? ແມ່ນ. ຫຶງຫວງໄດ້ ແຕ່ວ່າຕ້ອງຢູ່ໃນຂອບເຂດ ແມ່ນບໍ່ແລະ? ໂດຍ. ຕ້ອງມີເຫດຜົນ. ແມ່ນໆ ທຸກຄົນຕ້ອງມີເຫດຜົນ ແມ່ນບໍ່ແລະ? ໂດຍ. ກໍຄືທາງນ້ອງນີ້ອອກມາເປີດໃຈ ອາຍຸຂອງຜູ້ບ່າວເດຊະ ຈຳກັດບໍ່? ອັນນີ້ບໍ່ຈຳກັດ. ບໍ່ຈຳກັດ. ໂດຍ. ພໍ່ຮ້າງພໍ່ໝ້າຍຄືເວົ້າແຫຼະເນາະ ເອົາໄດ້ເນາະ. ໂດຍ. ມີລູກເດຊະນ້ອງລະ? ມີລູກນ້ອງຮັບໄດ້ ນ້ອງພ້ອມຊິດູແລລູກອ້າຍສະເໝີ. ຢ້ານເວົ້າໄດ້ຊື່ຕອນນີ້ ບັດມາເຫັນຕົວຈິງລູກສອງລູກສາມກັນ ຢ່າເລີຍອ້າຍ ນ້ອງບໍ່ເອົາແລ້ວ. ອັນນີ້ນ້ອງບໍ່ຕິ. ບາງເທື່ອອາຍຸເຮົາຫ່າງກັນແທ້ ອ້າຍພັດຍັງມີລູກນ້ອຍອີກ ແບບຊີ້ ອາຍຸເພິ່ນນະ ກໍຊິໂອເຄຢູ່. ອັນນີ້ນ້ອງຮັບໄດ້. ຮັບໄດ້ແມ່ນບໍ່? ໂດຍ. ລູກເພິ່ນຄືລູກເຮົາເນາະ. ໂດຍ. ຖ້າວ່າເວົ້າ ຖ້າວ່າເຮັດໄດ້ຄືເວົ້ານີ້ກໍຖືວ່າໂອເຄນ້ອງຫຼ້າເອີຍເນາະ. ໂດຍ. ແຕ່ຖ້າຜູ້ບ່າວຢູ່ຝັ່ງໄທ ນ້ອງກໍພ້ອມຊິໄປຢູ່ນຳເພິ່ນຢູ່ບໍ່? ຖ້າວ່າເຮົາເວົ້າກັນເຂົ້າໃຈ ແລະ ເຮົາຕົກລົງປົງໃຈກັນວ່າຊິຕັດສິນໃຈຢູ່ນຳກັນ ນ້ອງກໍພ້ອມຊິໄປຢູ່ນຳ. ພ້ອມຢູ່ເນາະ. ໂດຍ. ແລະ ຫຼັງຈາກທີ່ທາງນ້ອງນີ້ເຄີຍລົມຜູ້ບ່າວຢູ່ບໍ່ນ້ອງຫຼ້າ? ກະເຄີຍ. ລົມກັນດົນສຸດນີ້ເທົ່າໃດ ຈັກປີ? ສ່ວນມາກກະປະມານເດືອນໜຶ່ງກະຕັດສິນໃຈຄົບກັນ ແຕ່ວ່າເຂົາກະຊິມີຄົນໃໝ່ ເພາະວ່າເຮົາ ບາງຊ່ວງເວລາເຮົາເຮັດວຽກ ເຂົາອາດຊິບໍ່ເຂົ້າໃຈເຮົາ ແລ້ວກະມີການຫຶງຫວງເກີດຂຶ້ນ. ເຂົາກໍຕັດສິນໃຈເລືອກຊິມີຄົນໃໝ່ ເນາະ. ບາງເທື່ອເຮົາອາດບໍ່ມີເວລາໃຫ້ເພິ່ນແດ່. ບັດໃນກໍລະນີທີ່ທາງນ້ອງມາເປີດໃຈແລ້ວ ນ້ອງຊິມີເວລາລົມຜູ້ບ່າວຢູ່ບໍ່ຊະ? ອັນນີ້ນ້ອງມີໃຫ້ ຂໍແຕ່ອ້າຍຮັບນ້ອງໄດ້ກໍພໍ. ຄຸຍໃນ ສະດວກໃນເວລາໃດນ້ອງຫຼ້າທີ່ສຸດເລີຍ? ເວລາງານນ້ອງລົມໄດ້ ແຕ່ນ້ອງລົມໄດ້ເປັນບາງເວລາ ເພາະວ່າມັນກໍມີເວລາພັກໃຫ້ແດ່. ໂອ້ ເຮົາກໍຕ້ອງຄ່ອຍແຊັດໄປເນາະ. ໂດຍ. ຕຶ້ມໆ ສຽງເພງນີ້ກໍເອົາບໍ່ໄດ້ຍິນ ກໍຂໍໂທດນຳເນາະ. ໂດຍ ກໍແມ່ນຢູ່ ກໍເຂົ້າໃຈທາງນ້ອງເພິ່ນ ເຮັດວຽກເຮັດງານ ຖ້າຊຸມື້ນີ້ຄົນເຮົາເນາະ ຕ້ອງຫາເງິນເຮັດວຽກຫັ້ນແຫຼະ ອີ່ຫຍັງຫັ້ນແຫຼະເນາະ. ໂດຍ ຕ້ອງເຂົ້າໃຈກັນແຫຼະເນາະ ໜຶ່ງມາຕ້ອງເຂົ້າໃຈກັນ ໃຊ້ຄວາມເຂົ້າໃຈເນາະ ຖ້າບໍ່ມີຫຍັງເຂົ້າໃຈຕ້ອງຖາມກັນແມ່ນບໍ່ລະ? ໂດຍ. ແລ້ວບັດນີ້ໃນກໍລະນີທີ່ວ່າທາງນ້ອງມາເປີດໃຈ ສົມມຸດວ່າ ທາງຜູ້ບ່າວເພິ່ນຈະມາຫຼິ້ນມາຫາແບບຊີ້ເດ ຢາກມາເຫັນຕົວຈິງກັນນະ. ອັນນີ້ຖ້າເຮົາຕົກລົງກັນໄດ້ ຕັດສິນໃຈ ນ້ອງໃຫ້ມາຫາໄດ້. ມາຫາໄດ້ ແຕ່ຕ້ອງບອກລ່ວງໜ້າເນາະ. ແມ່ນ. ຕ້ອງບອກລ່ວງໜ້າ ເພາະວ່າທາງນ້ອງເພິ່ນກໍຊິໄດ້ຕຽມໂຕຫັ້ນນະ. ແມ່ນ. ເນາະ ທຸກຄົນຊິມາເຊີໄພຣສ໌ ມັນກໍເປັນໄປບໍ່ໄດ້ເນາະ. ຕ້ອງ ອັນນີ້ຕົກໃຈເລີຍ. ມັກໃຫ້ຄົນມາເຊີໄພຣສ໌ຢູ່ບໍ່ຊະນ້ອງຫຼ້າ? ກະມັກໃນກໍລະນີທີ່ວ່າເຮົາລົມກັນໄປດົນໆ ຫຼືວ່າເຮົາຄົບກັນໄປດົນໆ ແລ້ວແບບເປັນມື້ສຳຄັນ ຫຼືວ່າມື້ພິເສດ ເນາະ. ໂດຍ. ທຸກຄົນກໍມັກໃຫ້ມີເຊີໄພຣສ໌ເນາະ ຄັນເຊີໄພຣສ໌ແນວອື່ນກໍບໍ່ເອົາເດ້ເນາະ ຄັນເຊີໄພຣສ໌ແນວດີໆກໍໂອເຄເດ້ເນາະ. ໂອເຄ. ທາງນ້ອງເພິ່ນກໍມັກມີຄວາມເຊີໄພຣສ໌ຄືກັນ ແຕ່ທາງນ້ອງຫຼ້າກໍຄິດຢາກຊິໄປໄທອີກຢູ່ບໍ່ນີ້? ກະມີຄິດຢູ່ ແຕ່ກໍຍັງເປັນຫ່ວງພໍ່ແມ່ທາງນີ້. ກໍຍັງຄິດຢູ່ເນາະ. ໂດຍ. ກໍຄືຊິອີກດົນແຫຼະ ນ້ອງເພິ່ນຈັ່ງຊິໄດ້ໄປເນາະ. ແມ່ນ. ຖ້ານ້ອງຫຼ້ານີ້ເປັນຄົນມັກກິນຫຍັງ? ຄົນຜູ້ງາມນີ້ມັກກິນຫຍັງ? ຂອງມັກທີ່ສຸດເລີຍບໍ່? ນ້ອງມັກກິນເຂົ້າຜັດ ແລ້ວກະຜັດກະເພົາໝູກອບ. ໂອ້ ເປັນຊີ້ນນ້ອງຊີ້ນດາດໄດ້ຊະ ມັກຢູ່ບໍ່ລະ? ອັນນີ້ກໍມັກ ແຕ່ກໍບໍ່ປານໃດ. ບໍ່ປານໃດເນາະ. ໂດຍ. ບໍ່ ກໍເອື້ອຍຊິຖາມນີ້ ເປັນຜູ້ເຈົ້າຜູ້ງາມ ບາງຄົນ ໂອ້ຍ ເລືອກອາຫານເດ້ ເປັນແນວອື່ນ ເປັນປາດົງປາແດກກໍບໍ່ຢາກກິນເລີຍເນາະ ບາງຄົນຊີ້ເດ້. ອັນນີ້ກິນໄດ້. ຢ່າວ່າເລືອກອາຫານຫັ້ນນະ. ບໍ່ເລືອກ ຕິດແຕ່ວ່າກິນບໍ່ໄດ້ແຕ່ກົບກັບຂຽດ ອັນນີ້ຢູ່ໄກເລີຍ ຢູ່ຫ່າງເລີຍ ໄກ. ເປັນຫຍັງນ້ອງຫຼ້າ ກົບກັບຂຽດຄືບໍ່ກິນ? ເພາະຢ່າງໜຶ່ງກະ ຄັນເວົ້າງ່າຍໆກະນ້ອງແພ້ເລີຍກໍໄດ້. ສິ່ງທີ່ເຮົາບໍ່ມັກ ເຮົາກໍບໍ່ສາມາດຊິກິນໄດ້ເນາະ. ແມ່ນ. ກໍຖືກຕ້ອງແລ້ວ ອັນໃດທີ່ເຮົາບໍ່ມັກກໍບໍ່ກິນ ເຮົາກິນສິ່ງທີ່ເຮົາມັກ. ໂດຍ. ແລະຜູ້ບ່າວນີ້ມີສະເປັກຢູ່ບໍ່ນ້ອງ ມັກຜູ້ຊາຍແບບໃດ? ແບບໃດກໍໄດ້. ແບບໃດກໍໄດ້. ໂດຍ. ໜ້າຕາເດ້ ຕ້ອງຈຳກັດບໍ່? ອັນນີ້ກໍບໍ່ຈຳກັດ. ຢ້ານວ່າບາງເທື່ອເອົາ ເພາະວ່າບາງຄົນທີ່ເຮົາກໍບໍ່ມີກັນ ບາງຄົນບໍ່ຄົບ 32. ອັນນີ້ບໍ່ຈຳກັດ ຂໍແຕ່ວ່າເຮົາເວົ້າກັນເຂົ້າໃຈ ແລ້ວກະຄອຍຊັບພອດກັນໄປ. ນິໄສດີເນາະ ຖ້າເຈົ້າຫຼໍ່ ນິໄສເຈົ້າບໍ່ດີກໍບໍ່ໂອເຄ ແມ່ນບໍ່? ອັນນີ້ກໍບໍ່ເອົາ ເນາະ ຕ້ອງເນັ້ນນິໄສເນາະ. ແມ່ນ. ໜ້າຕາກະເອົາພໍເຂົ້າວັດເຂົ້າວາໄດ້ຫັ້ນແຫຼະເນາະ. ໃນກໍລະນີບາງເທື່ອຜູ້ຊາຍເພິ່ນມັກເຮຮາ ມັກຫຼິ້ນມັກທ່ຽວເດ້ຊັ້ນນ້ອງຫຼ້າ? ອັນນີ້ຕ້ອງຮູ້ຈັກເວລາກັບ ກິນຕ້ອງຮູ້ຈັກເວລາກັບບ້ານ. ກັບຢູ່ 5 ໂມງເຊົ້າ. ອັນນີ້ກໍບໍ່ຜ່ານ. ຮູ້ເວລາກັບ ແຕ່ຕ້ອງເວລາ 5 ໂມງເຊົ້າແບບນີ້ເດ້ ເທື່ອເນາະ ກະບໍ່ເອົາເນາະ. ໂດຍ. ເອົາແບບສົມມາພາຄວນ. ໂດຍ. ແມ່ນບໍ່ລະເນາະ? ທຸກຄົນມັນກໍມີສັງຄົມໃຜສັງຄົມລາວແມ່ນບໍ່? ແມ່ນ. ແຕ່ວ່າໃຫ້ກິນໃນຢູ່ລະຫວ່າງຂອບເຂດວ່າຊັ້ນຊະເນາະ. ແມ່ນ. ໂດຍ ທາງນ້ອງເພິ່ນກະສາມາດຮັບໄດ້ ທາງຜູ້ບ່າວຊິເປັນຈັ່ງໃດກໍຮັບໄດ້ໝົດ. ໂດຍ. ອາຍຸຫຼາຍສ່ຳໃດກໍຄຸຍກັນເບິ່ງເນາະ. ແລ້ວມື້ນີ້ທາງນ້ອງນີ້ ແບບໄປເຮັດວຽກນີ້ນອນຢູ່ພຸ້ນບໍ່ນ້ອງຫຼ້າ? ນ້ອງກັບມານອນເຮືອນອ້າຍ. ໂອ້ ມັນບໍ່ໄດ້ໄກກັນບໍ່? ບໍ່ໄກກັນປານໃດ. ຖ້າວ່າເປັນກາງຄືນຊິບໍ່ຢ້ານບໍ່ຊັ້ນນ້ອງຫຼ້າ? ອ້າຍໄປເອົາ. ໂອ້ ອ້າຍເພິ່ນກໍຍັງຮູ້ຈັກເວລາເນາະ. ໂດຍ. ຮອດມື້ນີ້ໂມງນ້ອງກັບເດີ ກໍໄປຮັບເອົາ. ແມ່ນ. ໂອ້ ກໍຖືວ່າທາງອ້າຍເພິ່ນກໍ ຮັກແພງນ້ອງຢູ່ເດ້ເນາະ. ໂດຍ. ໂອ້ ອ້າຍເພິ່ນມີອາຍຸຫຼາຍສ່ຳໃດນ້ອງລະ? 19 ກຳລັງຊິເຂົ້າ 20. ໂອ້ ສູສີກັນ. ໂດຍ. ອາຍຸກັນເນາະ. ບໍ່ແມ່ນວ່າອ້າຍຮັກນ້ອງ ນ້ອງຮັກອ້າຍບໍ່? ແບບເປັນອ້າຍ. ເອີ ເປັນອ້າຍ. ເອີ ໂດຍ. ເນາະ ບາງເທື່ອກໍຢາກຖາມເນາະ ບາງທີອາການທີ່ນ້ອງມາເປີດໃຈນີ້ຄືໂສດ 100% ແມ່ນບໍ່? ແມ່ນ. ໂສດ 100% ເນາະ. ເອີ ບາງເທື່ອມາເປີດໃຈແລ້ວ ຄົບລົມກັບຜູ້ບ່າວໜຸ່ມໄທແລ້ວ ພາໜຸ່ມໄທມາຫາແລ້ວ ເຫັນຊ້ອນຂີ່ລົດກັບຜູ້ບ່າວ ກໍບໍ່ເອົາເລີຍເນາະ. ໂດຍ. ເພາະວ່າທາງເຮົານີ້ກໍອອກມາສຳພາດເນາະ ກໍເປັນສື່ກາງຂອງ FC ເພິ່ນກໍແບບ ເອີຍ ມາຖາມນ້ອງເພິ່ນແດ່ເດີເນາະ ວ່ານ້ອງເພິ່ນໂສດແທ້ບໍ່ ເປີດໃຈຮ້ອຍບໍ່ ແບບນີ້ຫັ້ນນະ. ໂສດ 100% ເລີຍ. ໂສດ 100% ຖ້າຢາກເຫັນມາຫາຮອດເຮືອນເນາະ ກໍວ່າແມ່ນເນາະ. ເອີ ເພາະວ່າບາງຄົນ ເອີຍ ຖ້າໃນການທີ່ວ່າລົມທາງນ້ອງຫຼິ້ນຫຍັງແດ່? ຫຼິ້ນລາຍ ແລ້ວກໍແອັບ. ລາຍກັບແອັບ ສອງຢ່າງນີ້ພ້ອມແຈກແມ່ນບໍ່? ແມ່ນ. ໂອ້ ພ້ອມແຈກເນາະ. ສ່ວນຫຼາຍນີ້ FC ຂອງເອື້ອຍນີ້ ອາຍຸຂ້ອນຂ້າງມີແຕ່ 50 ຫາ 60 ປາຍເດ້ນ້ອງລະ. ອັນນີ້ນ້ອງຮັບໄດ້. ຮັບໄດ້ເນາະ. ຊັບພອດນ້ອງໄດ້. ເອີ ເອົາງ່າຍໆ ຄົນທີ່ເຂົ້າຫາເຮົານີ້ ຄິດວ່າຂ້ອຍ ເຈົ້າຊັບພອດຂ້ອຍໄດ້ ເຈົ້າເຂົ້າມາຫາຂ້ອຍ. ແມ່ນ. ເອີ ບາງຄົນນີ້ເຂົ້າມາແລ້ວ ເອີ ບາງເທື່ອເຂົ້າມາຢາກຄຸຍເສີຍໆ ຂ້ອຍຢາກມີໝູ່ຄຸຍ ແບບນີ້ກໍຄືບໍ່ເອົາເນາະ. ອັນນີ້ກໍບໍ່ເອົາ. ບໍ່ເອົາເນາະ ເພາະວ່າຊຸມື້ນີ້ ການທີ່ເຮົາຊິເຂົ້າໄປຫາໃຜ ຫຼື ລົມໃຜ ຕ້ອງການຄົນທີ່ວ່າຊັບພອດເຮົາໄດ້ ເພາະວ່າເຮົານີ້ບໍ່ມີໃຜເນາະ ເພາະວ່າເຮົາເປັນໂຕຄົນດຽວນະ. ເອີ ຖ້າວ່າພໍ້ຄົນທີ່ວ່າດີແລ້ວ ແລະ ທາງນ້ອງເພິ່ນຢາກມາຊັບພອດ ຈຶ່ງມາເບິ່ງແຍງ ຢາກທຳມາຄ້າຂາຍໃຫ້ເຈົ້າ ເຈົ້າຢາກຄ້າຂາຍຫຍັງ? ອັນນີ້ນ້ອງຢາກເປີດຮ້ານ ຂາຍເຄື່ອງນ້ອຍໆກໍໄດ້. ເອີ ຂາຍເຄື່ອງຫຍັງນ້ອງລະ ຄິດວ່າ? ຂາຍແບບພວກຂະໜົມ ຫຼືວ່ານ້ຳປັ່ນ ປະມານນີ້. ມັກຄ້າຂາຍເນາະ. ໂດຍ. ເພາະວ່າການຄ້າຂາຍນີ້ມັນເປັນ ຊິວ່າຈັ່ງໃດ ມັນເປັນແບບວ່າໄດ້ທຸກມື້ຫັ້ນແຫຼະເນາະ. ໂດຍ. ເອີ ກໍຄືທາງນ້ອງເພິ່ນກໍມັກຄ້າຂາຍ ຖ້າວ່າມີຄົນທີ່ວ່າມາດູແລ ຫຼືວ່າພ້ອມເນາະ ຖ້າວ່າເພິ່ນຮັກມັກນີ້ ເພິ່ນຈະມາຂໍເດ້ຊັ້ນນ້ອງລະ. ອັນນີ້ກໍໃຫ້ຜູ້ໃຫຍ່ເຂົາເວົ້າກັນ ເນາະ ຜູ້ໃຫຍ່ເວົ້າກັນ ກໍດຽວວ່າທາງນ້ອງເວົ້າກັນ. ຖ້າທາງນ້ອງເວົ້າກັນແລ້ວ ຜູ້ໃຫຍ່ຕ້ອງມາເວົ້າກັນ. ເພາະວ່າຄວາມໝາຍ ບາງເທື່ອຄົນ ຄວາມຮັກມັນເກີດຄົນສອງຄົນເນາະ. ໂດຍ. ເຮົາຕ້ອງຄຸຍກັນ. ເອີ ບາງເທື່ອໜຸ່ມເພິ່ນອາດຊິມາພໍ້ເຫັນເຈົ້າແບບນີ້ ອຸ້ຍ ມີຄວາມຮັກມັກເດ້ ແບບນີ້ຫັ້ນນະ ແລ້ວຂ້ອຍຢາກລອງມາຈີບມາຄຸຍກັບນ້ອງເພິ່ນນີ້ ນ້ອງເພິ່ນຊິພ້ອມບໍ່ ແບບຊີ້ຫັ້ນນະ. ໂດຍ. ກໍບໍ່ລອງບໍ່ຮູ້ເນາະ. ເອີ ເພາະວ່າເລື່ອງນີ້ກະທາງສາວເມຍເອງກະຢາກໃຫ້ທາງ FC ມາຄຸຍ ຫຼືວ່າພິຈາລະນາເອງ ຫຼືວ່ານຳກັນກັບນ້ອງເພິ່ນສອງຄົນເນາະ. ເພາະທາງສາວເມຍນີ້ກໍໄດ້ເປັນແຕ່ສື່ກາງໃຫ້ ແລ້ວມາຖ່າຍທຳໃຫ້ທາງ FC ເບິ່ງ. ແຕ່ວ່າທາງນ້ອງເພິ່ນນີ້ເປັນຄົນທີ່ວ່າໜ້າຮັກ ເປັນຕາແພງກໍວ່າແມ່ນແຫຼະເນາະ. ເອີ ກິນເຂົ້າທ່ຽງແລ້ວບໍ່ນ້ອງຫຼ້າມື້ນີ້ຊະ? ຕື່ນທ່ຽງຍັງບໍ່ໄດ້ກິນຫຍັງເລີຍ. ໂອ້ ຍັງບໍ່ໄດ້ກິນ ຕື່ນຕອນທ່ຽງເລີຍ. ແມ່ນ. ໂອ້ ເພາະວ່າເມື່ອຄືນທາງນ້ອງເຮັດວຽກເນາະ. ແມ່ນ. ໂອ້ ເຮັດວຽກ ແບບວ່າມື້ນີ້ໄດ້ໄປເຮັດວຽກນີ້ເນາະ ມື້ນີ້? ມື້ນີ້ໄດ້ໄປ ນ້ອງໄປ 6 ໂມງ ເລີກ 12 ໂມງກາງຄືນ. ໂອ້ ໄປ 6 ໂມງພຸ້ນເນາະ ແຕ່ເລີກ 12 ໂມງກາງຄືນ. ໂອ້ ກໍໄປຄືເກົ່າ. ແມ່ນ. ແຕ່ວ່ານ້ອງເລືອກເອົາເອງບໍ່ ໃນການທີ່ວ່າຊິພັກ ຫຼືວ່າຊິຢຸດ? ອັນນີ້ເຂົາຊິມີມື້ພັກໃຫ້. ໂອ້ ເດືອນໜຶ່ງເຂົາພັກໃຫ້ແບບໃດ? ເດືອນໜຶ່ງຕໍ່ສາມມື້. ສາມມື້ ແລ້ວເຂົາຫາພັກໃຫ້ມື້ວັນໃດນ້ອງລະ ວັນທີຫຍັງ? ວັນທີໃດກໍໄດ້ ຂໍແຕ່ບໍ່ພັກພ້ອມກັນ. ເຂົາຕ້ອງສະຫຼັບກັນເນາະ. ແມ່ນ. ໂອ້ ແຕ່ວ່າຄົນງານຢູ່ຫັ້ນ ຫຼືວ່າພະນັກງານຢູ່ຫັ້ນຫຼາຍຄົນບໍ່ນ້ອງລະ? ອັນນີ້ PR ກຳລັງມີແຕ່ສາມຄົນ ເພາະວ່າມັນເປັນຮ້ານເປີດໃໝ່. ໂອ້ ເປັນຮ້ານເປີດໃໝ່ນີ້ບໍ່? ແມ່ນ. ໂອ້ ດຽວວ່າຊິລັດກັບສາວລະນ້ອຍ ດຽວຊິໄປອຸດໜູນຊັ້ນເນາະ. ໂອ້ ຮ້ານເປີດ ມີແຕ່ສາມຄົນຫຍັງບໍ່ນ້ອງລະ? ແມ່ນ ມັນຍັງບໍ່ມີຄົນມາເພີ່ມ. ໂອ້ ເພິ່ນວ່າຍັງຮັບຄົນຢູ່ບໍ່? ຮັບ. ຮັບ ດຽວສາວເມຍໄປສະໝັກ ສາວລະນ້ອຍກໍຊິໄປສະໝັກຄືກັນເນາະ ຮ້ານເປີດໃໝ່. ໂອ້ ທາງສາວເມຍເອງກໍ ອາຫານມີຫຼາຍຢ່າງບໍ່ນ້ອງລະ? ມີຫຼາຍຢ່າງ. ແບບໃດແດ່? ກະມີພວກຕຳ ພວກຜັດ ແລ້ວກະປີ້ງ. ໂອ້ ມີຫຼາຍຢ່າງເນາະ ພວກເອື້ອຍ ພວກເອື້ອຍຜ່ານໄປຜ່ານມານີ້ ເພິ່ນເວົ້າແຕ່ເປີດວັນທີ 19 ເນາະ. ແມ່ນ. ເອື້ອຍກໍເຫັນຢູ່ວ່າ ເອົາແຫຼະ ເພິ່ນເປີດໃໝ່ບໍ່ ວ່າຊັ້ນນະ. ກາຍໄປກາຍມາຢູ່ ກໍບໍ່ຮູ້ວ່ານ້ອງເຮັດງານຢູ່ໃສຫັ້ນນະ ແຕ່ວ່າກໍຮູ້ແລ້ວ ຖ້າວ່າ FC ຄົນໃດຢາກມາອຸດໜູນ ຫຼືວ່າຢາກມາທ່ຽວມາຫຼິ້ນ ສາມາດມາໄດ້ເນາະ. ເພ ພາະວ່າຊ່ວງນີ້ກໍ ຊິກເນເຈີຂອງຮ້ານເຮົາຄືເປັດລົມຄວັນ ແຊບ ແລ້ວກໍນຸ້ມ. ລາຄາເທົ່າໃດນ້ອງລະ? ແສນປາຍ. ແສນເທົ່າໃດ? ບອກແດ່ ບາງເທື່ອໄດ້ແວ່ຊື້ກິນ. 139,000 ປະມານ ນີ້ແຫຼະ. 139,000 ມັນໄດ້ແບບໃດ? ເປັນໂຕບໍ່? ບໍ່ຮອດໂຕ ຄືແບບວ່າມັນເປັນຈານ. ໂອ້ ມັນເປັນຈານໜຶ່ງ. ແມ່ນ ແຕ່ວ່າແຊບ ນຸ້ມແບບລະລາຍໃນປາກເລີຍ. ດຽວທາງເອື້ອຍຊິລອງໄປແລ້ວເນາະ ເພາະວ່າຢາກລອງເບິ່ງ. ຄ່າເບຍເດ້ ມີແຖມບໍ່? ອັນນີ້ໂປແຕ່ບ່າຍໂມງຮອດ 7 ໂມງ. ກິນຟຣີ ກິນຟຣີຈັກກວດ? ຟຣີຂວດໜຶ່ງ ຊື້ສີ່ແຖມໜຶ່ງ. ຊື້ສີ່ແຖມໜຶ່ງ. ປາເຕີ ສາວນ້ອຍກັບບ່າວສິລາກິນຄົນລະສີ່ແກ້ວ. ດຽວແຖມສອງກວດ ສາວເມຍຈັດການເອງເນາະ. ໂອເຄເນາະ ແຕ່ວ່າທາງເອື້ອຍກໍເຂົ້າໃຈແລ້ວວ່າທາງນ້ອງເພິ່ນເຮັດວຽກເຮັດງານຢູ່ໃສເນາະ. ຖ້າວ່າ FC ຢາກມາຫາ ມາແວະມາຫຼິ້ນ ສາມາດມາຫຼິ້ນໄດ້ເນາະ ເນາະ. ໂດຍ. ມາຢ້ຽມມາຢາມໄດ້ເນາະ ເພາະວ່າທາງນ້ອງເພິ່ນນີ້ກໍເຮັດງານຢູ່ຫັ້ນເນາະ. ກໍບໍ່ມີຫຍັງຫຼາຍ ທາງສາວເມຍນີ້ກໍຊິໄດ້ຂໍໂຕຈົບຄລິບ ພໍ່ແມ່ພີ່ນ້ອງເອີຍເນາະ. ຖ້າວ່າ FC ຄົນໃດສົນໃຈທັກມາໄດ້ເດີເນາະ. ຖ້າຄຳຖາມໃດທາງສາວເມຍບໍ່ໄດ້ຖາມກໍໃຫ້ທັກມາຫານ້ອງເພິ່ນນຳລະເນາະ. ໂດຍ. ດຽວຊິເອົາ LINE ຫຼືວ່າ WhatsApp ທາງນ້ອງເພິ່ນໄປແຈກເນາະ ເພາະວ່າທາງນ້ອງເພິ່ນນີ້ຊິໄດ້ໄປເຮັດວຽກໃຫ້ພັກຜ່ອນຊະ. ໂດຍ. ສະບາຍດີນ້ອງລະ. ສະບາຍດີ. ໂດຍ ສະບາຍດີ.